ລົດໄຟຂະບວນລ້ານຊ້າງເນາະ ຂະບວນທຳອິດທີ່ເຄື່ອນຍ້າຍເຂົ້າມາປະເທດລາວເຮົາ ກຳລັງມາຮອດສະຖານີບໍ່ເຕັນປັດຈຸບັນນີ້ເນາະ ຂະບວນລ້ານຊ້າງ. ຄາດວ່າຊິກວດກາຢູ່ດ່ານບໍ່ເຕັນ ແລ້ວກໍຊິເດີນທາງລົງສູ່ນະຄອນຫຼວງ. ບັນຍາກາດກໍຝົນຕົກ ຕ້ອນຮັບລົດໄຟໃໝ່ ຂະບວນລ້ານຊ້າງ. ກໍມີຄວາມສວຍງາມສົມຄວນເນາະ ລົດໄຟ. ຈອດຢູ່ບໍ່ເຕັນເນາະ ກະທີມງານພາສີ ທີມງານໂຍທາພວກເຮົາຈະໄດ້ລົງກວດກາເຊັກກ່ອນຈະສົ່ງໄປ ລົງໄປນະຄອນຫຼວງວຽງຈັນ. ມີທີມງານຝ່າຍຈີນກວດກາຮ່ວມກັນ.